ຂ້ອຍຊື່ຕິກ. ຊື່ສາວຕິກ. ແມ່ນ. ມີອາຍຸຈັກປີ? ອາຍຸ 27 ປີ. ອາຍຸ 27 ປີ. ແມ່ນ. ປັດຈຸບັນນີ້ໂສດບໍ່? ໂສດ. ໂສດມາດົນແລ້ວ? ດົນ. ຈັກປີ? ຫຼາຍປີແລ້ວລະ. ທີ່ຜ່ານມາເຄີຍມີຄອບຄົວຢູ່ບໍ່? ມີ. ໂອ້ ໂດຍ ຄືແບບວ່າສ້າງຄອບຄົວນຳກັນນີ້ຈັກປີ ໃຊ້ຊີວິດຄູ່ນີ້? 2-3 ປີນີ້ແຫຼະ. ມີລູກນຳກັນບໍ່? ມີ. ລູກຈັກຄົນ? ລູກຜູ້ໜຶ່ງ. ໂດຍ ແລ້ວລູກເຈົ້ານີ້ຢູ່ນຳໃຜ? ຢູ່ນຳຂ້ອຍນັ້ນແຫຼະ. ຈັກປີແລ້ວລູກນະ? 8 ປີແລ້ວ. 8 ປີ. ເລີກລາກັນກໍມາແຕ່ດົນແລ້ວເນາະ. ແມ່ນ. ຄືວ່າບໍ່ຄິດຢາກຫາຄູ່ຢາກຫາຄີງ? ກະຢາກຫາຢູ່ ແຕ່ວ່າມັນຫາກບໍ່ມີຜູ້ເອົາ. ແມ່ນຢູ່ບໍ່? ຄືວ່າຜູ້ຈົບຜູ້ງາມ. ເອົາ ງາມກໍບໍ່ມີຜູ້ເອົາເນາະ. ແບບວ່າ ຈັກວ່າເພິ່ນມາຈີບແລ້ວເຈົ້າບໍ່ລົມນຳເພິ່ນມາຈັກ? ເອົາ ເຮົາກໍຕ້ອງເບິ່ງແຫຼະເນາະ. ໂດຍ ກໍຢາກຈີບຢູ່ຫັ້ນລະ ແຕ່ວ່າບາງທີຄົນເຮົາກໍບໍ່ເຂົ້າໃຈກັນ ມັນກໍຈັກຊິຄຸຍກັນໄປເຮັດຫຍັງແມ່ນບໍ່ລະ? ໂດຍ ໂດຍ ອອກມາເປີດໃຈໃນມື້ນີ້ເນາະ ຢາກໂອ້ລົມຜູ້ບ່າວທັງຫຼາຍເປັນພິເສດ. ທາງໃດກໍໄດ້ ແຕ່ວ່າຂໍແຕ່ວ່າຄົນທີ່ເຂົາເຂົ້າໃຈເຮົາຫັ້ນນະ. ຂໍແຄ່ເຂົ້າໃຈກັນ. ແມ່ນ. ໂດຍ ແລ້ວຢາກໄດ້ອາຍຸໄດ້ສາຈັກປີບັດນີ້? ອາຍຸເຮົາເບາະ? ໂດຍ. ອາຍຸກະເອົາພໍປະມານປານກາງນີ້ລະ. ປານກາງ. ແມ່ນ. 30 ເທົ່າໃດ? 30 ປາຍກໍໄດ້. ປານກາງ 50 ປານກາງ 50 ແມ່ນບໍ່? ບໍ່ ປານກາງເນາະ. ເຄິ່ງປານກາງ. ບໍ່ຮອດ 100 ເນາະ ກາງ 100. ໂດຍ 30 ຊະເນາະ. 30 40 ເອົາແບບວ່າ ແມ່ນໆ ມາສ້າງມາສາມາເຮັດໄຮ່ເຮັດນານຳ ໂດຍ ໃຫ້ພໍ່ເຖົ້າກິນແດ່ຈັກປີໜຶ່ງໄດ້ແລ້ວເນາະ. ໂດຍ. ຖ້າວ່າຊິເອົາຜູ້ເຖົ້າມາຍ້ອມມາໄຖບໍ່ຂຶ້ນ ເຮັດຈັ່ງໃດຊະ? ເນາະ ເວົ້າໃຫ້ຫົວກັນໂລດເນາະ. ເອົ້າ ກໍເລື່ອງຈິງໄດ໋ ບໍ່ແມ່ນວ່າ ໂດຍ ຊິເອົາຜົວມາບັດຊິໃຫ້ອັນພໍ່ເຖົ້າໄຖນາ ລູກເຂີຍບັດນອນເບິ່ງຢູ່. ບໍ່ນະ. ມັນກໍບໍ່ໄດ້ໄດ໋ໂຕນະ. ໂດຍ ຄືທຸກມື້ນີ້ກໍຄືມີວຽກມີງານເຮັດຢູ່ບໍ່? ຂ້ອຍນະບໍ່? ໂດຍ ກໍບໍ່ໄດ້ມີແຫຼະ. ກໍຖ້າແຕ່ຍາມເຮັດນາແລ້ວກໍເຮັດນາ ບໍ່ໄດ້ເຮັດ. ໂດຍ. ແມ່ນ. ແມ່ນວ່າແບບວ່າຍາມນີ້ໄດ້ລົງໄປໄຖຫັ້ນນະ? ກໍໄປໆມາໆຢູ່. ແສດງວ່າເຄີຍລົງຢູ່. ແມ່ນ ໄປຢູ່. ໂດຍ ລົງໄປເຮັດງານຫຍັງບັດນີ້? ໄປເລື້ອຍໆ ຕາມອາລົມພາສາຄົນໂສດນີ້ແຫຼະ. ໄປເລື້ອຍໆ. ແມ່ນ ບາງທີເຮັດງານເມື່ອຍແລ້ວກໍຂຶ້ນມາ. ອໍ ຂຶ້ນມາພັກຜ່ອນ. ແມ່ນ. ໂດຍ ໂດຍ ກໍຄືໂສດມາຫຼາຍປີແລ້ວ ກໍເລີຍຢາກມີຄົນໂອ້ຄົນລົມ. ແມ່ນ. ຄືປັດຈຸບັນນີ້ນະ ມີຢູ່ບໍ່ ແບບວ່າຄົນທັກເຂົ້າມາຫາ? ມີ. ແມ່ນ. ມີ. ທັກຄຸຍທຳມະດາຫັ້ນນະ. ໂດຍ. ແຕ່ມັນບໍ່ມີຄົນແບບວ່າຊິມາຈິງຈັງກັບເຮົາ. ບາງທີເຮົາກໍຢາກສ້າງຄອບຄົວແມ່ນບໍ່? ໂດຍ. ໂດຍ. ເຮົາກໍອາຍຸຫຼາຍແລ້ວຫັ້ນນະ. ໂດຍ. ຄືກໍຢາກສ້າງຄອບຄົວ ຢາກມີອີ່ຫຍັງເປັນຂອງຕົວເອງຫັ້ນນະ. ໂດຍ ໂດຍ. ແຕ່ວ່າຄົນທີ່ວ່າທັກເຂົ້າມາ ມີແຕ່ວ່າໂອ້ລົມຫຼິ້ນໆ ຫົວໆ ແມ່ນ ຫຼິ້ນຫົວທຳມະດາ. ທັກຫຼິ້ນຄູ່ມື້ຊື່ໆເນາະ. ແມ່ນ. ຄົນທີ່ເຮົາ ຄົນທີ່ຈິງໃຈກັບເຮົານະ ມັນບໍ່ຢາກຄ່ອຍມີຫັ້ນນະ. ໂດຍ ໂດຍ ເຮົາກໍຈະສ້າງຄອບຄົວໃໝ່ເນາະ. ໂດຍ ຄືພ້ອມສ້າງຄອບຄົວເລີຍບໍ່ນີ້? ແມ່ນ. ແບບວ່າຢາກລົມ ຢາກສຶກສາເບິ່ງໃຈກັບເພິ່ນນີ້ປະມານຈັກເດືອນ? ອັນນີ້ກໍປະມານຈັກເດືອນ ມັນກໍແລ້ວແຕ່ ຄັນວ່າຄຸຍເຂົ້າໃຈກັນຫັ້ນນະ. ກໍແລ້ວແຕ່ຄຸຍກັນ ໄວຊ້າແລ້ວແຕ່ເຮົາຄຸຍກັນເນາະ. ແມ່ນ ແມ່ນ. ເຮັດຫຍັງ? ເຮັດຫຍັງ? ໂດຍ ໂດຍ ກໍຄືແບບວ່າທາງ ສົມມຸດເນາະ ເພິ່ນນີ້ນະ ເຂົາມາໂອ້ມາລົມ ເຂົາມາຈີບແບບວ່າຈິງຈັງເນາະ. ເຊິ່ງແລ້ວວ່າແບບວ່າເພິ່ນຢາກຊວນໄປຢູ່ນຳນີ້ໄປບໍ່? ກະອັນນີ້ກໍຕ້ອງເບິ່ງກ່ອນວ່າມັນເປັນຈັ່ງໃດ. ເຄີຍເຫັນບໍ່? ຕ້ອງເບິ່ງກ່ອນວ່າເປັນຕາໄປຢູ່ບໍ່. ອ້າວ ຄົນບ້ານໂຄກ ຫຼືວ່າ ເພິ່ນກະ ຄັນວ່າເພິ່ນເອົາແລ້ວ ເພິ່ນກໍຈະແຕ່ງໄປຢູ່ນຳເພິ່ນຫັ້ນແຫຼະເນາະ. ແຕ່ງກໍຕ້ອງເບິ່ງກ່ອນແລ້ວວ່າມັນເປັນຕາໄປຢູ່ບໍ່ ຫຼືວ່າ ໂດຍ ໂດຍ ຕ້ອງເບິ່ງກ່ອນເນາະ. ແມ່ນ. ເຫັນນະ. ກໍແລ້ວແຕ່ເຮົາສອງຄົນຄຸຍກັນນັ້ນແຫຼະ. ໂດຍ. ຄັນໃນເມື່ອວ່າໄປຢູ່ກໍໄປຢູ່ ກໍຢູ່ໄດ້. ຕະ ກໍຄືແບບສົມມຸດວ່າເພິ່ນນີ້ຊວນໄປຢູ່ໄທນີ້ ແລ້ວແຕ່ວ່າຊິໂອ້ຊິລົມກັນ. ແມ່ນ. ແລ້ວແຕ່ເຮົາຄຸຍກັນ. ໂດຍ ໂດຍ ແບບວ່າ ສົມມຸດວ່າເພິ່ນບໍ່ພ້ອມມາຢູ່ລາວພີ້ເດຊະ ໄປນຳຢູ່ບໍ່? ບໍ່ພ້ອມມາຢູ່ລາວ. ຕ່ວ່າເພິ່ນເດີທາງເຈົ້າໄປຫັ້ນ ຢູ່ນຳເພິ່ນຫັ້ນນະ. ໂດຍ ຢ່າງເຊັ່ນເພິ່ນມີວຽກມີງານ ມີທຸລະກິດຢູ່ພຸ້ນຫັ້ນນະ. ແບບທີ່ວ່າເພິ່ນປະບໍ່ໄດ້ຫັ້ນນະ. ແມ່ນ ຂ້ອຍກໍໄປໄດ້ ແຕ່ວ່າຖ້າເກີດວ່າຢູ່ພີ້ມີວຽກ ຂ້ອຍກໍມາຊີ້ນະ ກໍໄດ້. ໄປໆມາໆເນາະ. ໂດຍ ເອົາອາຍຸກໍປະມານ 30-40 ເນາະ. ແມ່ນ. ຖ້າສົມມຸດວ່າເພິ່ນແບບວ່າ ພໍ່ຮ້າງພໍ່ໝ້າຍກໍລົມໄດ້ບໍ່? ພໍ່ຮ້າງພໍ່ໝ້າຍກໍລົມໄດ້ ແຕ່ຖ້າຄົນມີເມຍ ຂ້ອຍກໍບໍ່ເອົາ. ໂດຍ ຍົກເວັ້ນຄົນມີເມຍເນາະ. ແມ່ນ ຄົນມີເມຍກໍບໍ່ເອົາແລ້ວ. ໂດຍ ແລ້ວທາງສາວຕິກນີ້ນະ ແບບບໍ່ມັກຜູ້ຊາຍນິໄສແບບໃດ? ນິໄສບໍ່ດີ ຂ້ອຍກໍບໍ່ເອົາແລ້ວເນາະ. ໂດຍ ຢ່າງເຊັ່ນແບບວ່າເພິ່ນກິນເຫຼົ້າກິນເບຍ ສູບຫືດສູບຢານີ້ ລົມໄດ້ບໍ່? ກິນເຫຼົ້າກິນເບຍກໍຖາມວ່າກິນໄດ້ບໍ່ ມັນກໍກິນໄດ້ເປັນເວລົມເວລາແມ່ນບໍ່? ໂດຍ ຖ້າກິນທຸກມື້ທຸກວັນກໍບໍ່ໄຫວຄືກັນ. ທຸກມື້ບໍ່ໄຫວເນາະ. ໂດຍ ທຸກມື້ກໍບໍ່ໄຫວແລ້ວ. ແລ້ວແບບວ່າ ລະຫວ່າງຄົນໃຈຮ້ອນໃຈເຢັນນີ້ມັກໂຕໃດ? ຂ້ອຍບໍ່ ຂ້ອຍມັກຄົນໃຈແບບທຳມະດາ ກາງໆຊະເນາະ. ແມ່ນ ເຢັນກໍຢ້ານ ເພາະວ່າຂ້ອຍຮ້ອນແລ້ວນະ ຂ້ອຍຂໍເຢັນໄດ້ບໍ່? ໂດຍ ເອົາອັນໃຈປານກາງເນາະ. ແມ່ນ ໃຈປານກາງ. ໂດຍ ເອົາ ທາງສາວຕິກນີ້ເປັນຄົນໃຈຮ້ອນບໍ່? ແມ່ນ ຂ້ອຍຮ້ອນເດ້ຂ້ອຍ ຄັນວ່າໄປກໍຄືໄປ ຄັນວ່າບໍ່ໄປກໍຄືບໍ່ໄປ. ແມ່ນ ໂດຍ ໂດຍ ກໍຄືໄດ້ຍິນວ່າຫາກໍຂຶ້ນມາແຕ່ໄທແມ່ນບໍ່? ແມ່ນ ໄປໆມາໆແລ້ວຂ້ອຍກໍໄດ້. ໂດຍ ໄປດົນແລ້ວບໍ່? ມາ ບໍ່ ຂ້ອຍໄປປະມານໄດ້ເດືອນສອງເດືອນຂ້ອຍກໍມາ. ບັດນີ້ກໍບໍ່ໄດ້ໄປແລ້ວລະ ຢູ່ເຮັດນາ. ຢູ່ເຮັດນາບໍ່? ແມ່ນ ບັດນີ້ ບໍ່ມີໃຜເຮັດນາເດ້. ເອົ້າ ຢາກໄດ້ບໍ່ຄົນມາຂາດໄຖໄຮ່ ໄຖນານີ້ເນາະ? ຫາຢູ່ມາຫຼາຍປີຍັງບໍ່ພໍ້ນີ້ນະ. ຢາກໄດ້ຄົນມາເຮັດໄຖໄຮ່ໄຖນາໃຫ້ນີ້ນະ. ໃກ້ຊິຮອດເດືອນ 6 ໂດຍ ແລ້ວເນາະ ຊິຮອດເດືອນ 6 ແລ້ວ. ກໍເລີຍຢາກມີຄູ່ມີຄີງ. ກໍຢາກມີຫັ້ນແຫຼະ. ສ່ວນເພິ່ນທັກເຂົ້າມາຈີບເນາະ ເພິ່ນຖາມວ່າແບບລົມກັນເນາະ ທາງສາວຕິກນີ້ຊິພ້ອມສ້າງຄອບຄົວເລີຍບໍ່? ເພິ່ນມາຂໍມາແຕ່ງ. ແບບຢ້ານວ່າ ພ້ອມຄົບ ພ້ອມແຕ່ງເນາະ. ພ້ອມຄົບ ໂດຍ ເຮົາກໍຕ້ອງເບິ່ງວ່າຄຸຍກັນວ່າມັນເປັນຈັ່ງໃດ ເຮົາກໍຕ້ອງສຶກສາຈິດໃຈເຂົາກ່ອນແມ່ນບໍ່ລະ? ໂດຍ ຊິໄດ້ຮູ້ວ່າເພິ່ນມີນິໄສແບບໃດເນາະ. ແມ່ນ. ອອກກ້ອງຄັ້ງແລກບໍ່ນີ້? ຄັ້ງແລກ. ຂ້ອຍອາຍເດ້ ຂ້ອຍອາຍ ອາຍເດ້ ໜ້າແດງໄດ້ເດ້. ບໍ່ ຂ້ອຍເບິ່ງລາວ ເປັນແນວໃດ? ຄົນອາລົມດີເນາະ. ໂດຍ ແຕ່ວ່າມີແຕ່ ດີແຕ່ຍາມບໍ່ຮ້າຍນະ. ໂອ້ ເພາະວ່າ ຄັນຍາມຮ້າຍກໍຄືຊິສຸດໆ ຮ້າຍຈັກເທື່ອ ຍິ້ມຊິຫົວລ່າເລີງ. ຂ້ອຍກໍແບບນີ້ ຄັນວ່າໃຜໄດ້ເປັນລູກເປັນເມຍນີ້ ໂອ້ ຂ້ອຍກໍວ່າຂ້ອຍດີຢູ່ເດ້. ດີແຕ່ມັນຍາມດີ. ແມ່ນ ບໍ່ ຂ້ອຍດີອີ່ຫຼີ. ຖາມແຕ່ວ່າຄົນທີ່ເຂົ້າມາໃນຊີວິດຂ້ອຍນະ ຊິດີສ່ຳຂ້ອຍບໍ່? ໂດຍ ໂດຍ ໂດຍ. ຄັນບໍ່ດີສ່ຳກໍເອົາສັກເຄິ່ງໜຶ່ງຊະເນາະ. ໂດຍ ລູກ 8 ປີໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນ. ຜູ້ຍິງຜູ້ຊາຍລູກ? ຜູ້ຊາຍ. ຜູ້ຊາຍ. ແມ່ນ. ໂອ້ ເພິ່ນຮຽນຫ້ອງ ປໍ ໃດແລ້ວ? ຫ້ອງ ປໍ 1. ປໍ 1. 8 ປີນີ້ ປໍ 1 ເນາະ. ແມ່ນ. ໂດຍ ແສດງວ່າເພິ່ນຫາກໍເຂົ້າຮຽນບໍ່ນີ້? ກໍເຂົ້າແຕ່ດົນພຸ້ນລະ. ແຕ່ຍັງແບບຍັງບໍ່ທັນໃຫ້ຂຶ້ນຫັ້ນນະ. ໂດຍ ໃຫ້ເປັນຄັກກ່ອນບໍ່? ແມ່ນ ໃຫ້ເປັນເລກສູນກ່ອນ. ໂດຍ ອັນນີ້ເປັນເຮືອນຂອງເຈົ້າເອງບໍ່ນີ້? ແມ່ນ ເຮືອນຂອງຂ້ອຍແຫຼະ. ໃນຄອບຄົວນີ້ຢູ່ກັນຈັກຄົນ? ໃນຄອບຄົວບໍ່? ກໍບໍ່ຫຼາຍ ໂດຍ ຢູ່ພໍ່ແມ່ ແລ້ວກໍຂ້ອຍ ແລ້ວກໍມີນ້ອງຜູ້ໜຶ່ງ ແລ້ວກໍມີລູກຂ້ອຍ ສ່ຳນັ້ນລະ ບໍ່ມີໃຜ. ໂດຍ ທາງສາວຕິກນີ້ມີແບບວ່າມີພີ່ມີນ້ອງ ມີຄົນທີ່ແບບວ່າເອື້ອຍນ້ອງຫັ້ນນະ? ເອື້ອຍນ້ອງຈັ່ງໃດ? ນ້ອງຄິງ. ເອື້ອຍນ້ອງຄິງ. ກໍມີນ້ອງຜູ້ໜຶ່ງເດ້. ມີນ້ອງຜູ້ໜຶ່ງ. ແມ່ນ ສ່ຳນັ້ນລະ. ມີນ້ອງ ສ່ຳນີ້ ນ້ອງຜູ້ຊາຍຜູ້ຍິງ? ນ້ອງສາວ. ນ້ອງສາວ. ແມ່ນ. ສະແດງວ່າເຈົ້ານີ້ເປັນເອື້ອຍກົກ. ແມ່ນ. ທາງນ້ອງເຈົ້ານີ້ຍັງບໍ່ໄດ້ສ້າງຄອບສ້າງຄົວເນາະ? ຍັງບໍ່ໄດ້ສ້າງ. ຍັງໂສດ. ໂສດ. ແຕ່ວ່າຕອນນີ້ບໍ່ໄດ້ຢູ່ບ້ານບໍ່? ບໍ່ໄດ້ຢູ່. ນ້ອງໄປເຮັດງານ. ສະມາບອກເລີຍ. ກໍທຳມະດາແຫຼະເນາະ ຂ້ອຍກໍເຖົ້າແລ້ວ ຊິໃຫ້ງາມສ່ຳນ້ອງກໍບໍ່ງາມ. ນ້ອງອາຍຸຈັກປີນ້ອງ? ນ້ອງກໍບໍ່ 17 18 ແລ້ວ. ໂອ້ ກຳລັງເປັນສາວ. ກຳລັງຂຶ້ນເນາະ. ກຳລັງຂຶ້ນ. ໂດຍ. ບາດສ່ວນເອື້ອຍບັດກຳລັງຂຶ້ນຄືກັນ. ຕອນນີ້ກໍກຳລັງຂຶ້ນ. ຄານ. ຄານເດ້. ເນາະ. ເນາະເອີຍ. ກຳລັງຂຶ້ນຄານເອື້ອຍ. ກຳລັງຂຶ້ນຄານ. ຄັນບໍ່ເວົ້າກໍບໍ່ໄດ້ຫົວເນາະ. ຈັກແມ່ນໃຜເດ້ຊິເອົາໄປລົງຄານນີ້ເນາະ. ຈັ່ງວ່າເດ້ ຜູ້ໃດເດ້ຊິມາຂີ້ໃສ່ກະຕ່າໃຫ້ຂ້ອຍພາຍ. ອີມີດົນເນາະ. ແມ່ນ. ອີມີດົນກໍໄດ້ພາຍກະຕ່າ. ໂດຍ ສົມມຸດວ່າທາງເຈົ້ານີ້ສ້າງຄອບສ້າງຄົວແລ້ວນີ້ ຊິຢູ່ນຳພໍ່ນຳແມ່ບໍ່ ຫຼືວ່າອອກເຮືອນເປັນຂອງຕົວເອງ? ກະຢູ່ນຳພໍ່ນຳແມ່ແຫຼະ ເພາະວ່າບໍ່ມີໃຜເດ້. ແມ່ນ ຄັນຂ້ອຍອອກເຮືອນ ໃຜຊິຢູ່ນຳພໍ່ນຳແມ່ ກໍຢູ່ສອງເຖົ້າແຫຼະ. ເພາະວ່າຢູ່ເຮືອນກໍບໍ່ໄດ້ມີຜູ້ໃດເດ້. ໂດຍ ໂດຍ. ມີແຕ່ຂ້ອຍແຫຼະເບິ່ງພໍ່ເບິ່ງແມ່. ຄັນວ່າເປັນໄປໄດ້ກໍຢາກໃຫ້ເພິ່ນມາຢູ່ພີ້ເນາະ. ແມ່ນ. ໂດຍ ແລ້ວແບບວ່າທາງສາວຕິກນີ້ ໃນອະນາຄົດຢາກເຮັດຫຍັງຢູ່ບໍ່ ຄັນວ່າມີເງິນສັກກ້ອນໜຶ່ງນີ້? ກະຢາກເຮັດແຫຼະ ຢາກສ້າງບ້ານສັກຫຼັງໜຶ່ງ ຢາກມີແບບເປັນຂອງຕົວເອງນະ. ໂດຍ ໂດຍ. ແມ່ນ. ຢາກສ້າງບ້ານ ຂາຍເຄື່ອງ ແບບເປີດຮ້ານອີ່ຫຍັງເປັນຂອງຕົວເອງ ມັນກໍສະບາຍຢູ່ບ້ານເຮົາ. ຄັນມີທຶນມີຮອນກໍຢາກເຮັດຈັ່ງຊັ້ນລະ. ໄປບ້ານເພິ່ນລຳບາກເນາະ. ແມ່ນ. ໄກຄືຮອດ. ໂດຍ ໂດຍ. ຄັນວ່າມີທຶນມີຮອນເນາະ. ແມ່ນ. ຄັນວ່າມີຜູ້ມາຫາ ຢາກສ້າງບ້ານ ເປີດໃຫ້ຕົວເອງເຂົ້າ ເນາະ. ກໍຄືຢາກເປີດຮ້ານຄ້າ ຂາຍເຄື່ອງຂາຍຂອງ ຢາກມີບ້ານສັກຫຼັງໜຶ່ງ. ແມ່ນ. ມີເຮືອນມີຊານເປັນຂອງຕົວເອງ. ແມ່ນ. ກໍຄັນວ່າໃນອະນາຄົດເນາະ ເຜື່ອວ່າມີຄົນພາຫາພາສ້າງ ໂດຍ ກໍອາດ ຄວາມຝັນອາດຊິເປັນຈິງ. ເອີຍ ມີແຕ່ຜູ້ຢອດມຸກແທ້ເນາະມື້ນີ້. ໂດຍ ມີແຕ່ຜູ້ອັນນັ້ນເນາະ ມາເຮັດໃຫ້ທາງ ຄືວ່າອາລົມດີເນາະ. ແມ່ນ ອາລົມດີຕະຫຼອດ. ອາລົມດີ. ເຫັນຫົວຕະຫຼອດເລີຍ. ຍິ້ມເປັນແວ່ນ ຍິ້ມເປັນແວ່ນ. ເອົ້າ ບໍ່ໃຫ້ຍິ້ມ ເຮັດຈັ່ງໃດຊະເນາະ. ໂດຍ ລົງໄປໄທນີ້ ຜູ້ບ່າວໄທມາໂອ້ມາລົມນຳຢູ່ບໍ່? ກະມີຢູ່ຄົນໄທ. ບໍ່ມັກເພິ່ນແດ່ບໍ່ຊະ? ບໍ່ມັກຈັ່ງໃດເນາະ ເຂົາ ເມື່ອເຮົາຄຸຍເຂົ້າໄປແລ້ວ ຮູ້ວ່າເຂົາມີລູກມີເມຍ ຈັກຊິຄຸຍບໍ່ຊະ. ໂດຍ. ກໍຕ້ອງຫາຄົນທີ່ແບບວ່າເຂົາມາຈິງໃຈກັບເຮົາແມ່ນບໍ່ລະ? ໂດຍ. ຄືເຈົ້າໂສດມາໄດ້ຈັກປີແລ້ວນະ? 5 ປີ 6 ປີ. ໂອ້ ດົນນະເດເນາະ. ແມ່ນ. ໂດຍ. ຊິຂຶ້ນຄານຄືລາວວ່າ. ຄອງໂສດມາດົນເຕີບເນາະ. ແມ່ນ. ກຳລັງຫາຄົນທີ່ຈະມາລົງໄປຄານເນາະ. ຕໍ່ໄປຄືຊິບໍ່ດົນເນາະ. ໂດຍ. ເພາະວ່າ ຄັນວ່າໄດ້ເປີດໃຈນີ້ຄືຊິບໍ່ດົນ ຊິມີຢູ່ໜຸ່ມໆຊິເອົາ ໂດຍ ຈາກຄານ. ລົງຈາກຄານເນາະ. ຄືມີຜູ້ແນະນຳມາບໍ່ ຈັ່ງວ່າຢາກມາເປີດໃຈນີ້? ນີ້ຫາບໍ່? ໂດຍ. ກະຖາມວ່າມີບໍ່ ກະມີເອື້ອຍອັນໜຶ່ງທີ່ລາວຢູ່ຄຸ້ມສອງຫັ້ນນະ. ໂດຍ. ລາວກໍບອກວ່າ ລາວກໍຫັນກະເວົ້າໄດ້ສອງມື້ຊັ້ນດອກ. ກໍເລີຍມື້ວານນີ້ກໍເລີຍໄປເບິ່ງເພິ່ນ. ໂດຍ. ວານນີ້ຫາຕັ້ງໃຈອອກໄປເບິ່ງ. ໂດຍ. ໂດຍ. ມື້ນີ້ຕັ້ງໃຈອອກມາ. ມື້ນີ້ ກໍບໍ່ຮູ້ ໃນເມື່ອວ່າມາຮອດແລ້ວ ຈັກເຮັດຈັ່ງໃດ ຂ້ອຍກໍບໍ່ຈັກແນວຊິວ່າເນາະ. ໂດຍ. ກໍຈຳເປັນແຫຼະ ເຮັດຈັ່ງໃດຊະ. ກໍເລີຍລອງເປີດເບິ່ງເນາະ. ແມ່ນ ກໍເລີຍລອງເບິ່ງ. ໂດຍ ໂດຍ. ແທ້ເນາະ. ຮັກແທ້. ໂດຍ. ແລ້ວກໍພ້ອມທີ່ ແມ່ນ ຫາຄູ່ຊີວິດ ຢາກເລີ່ມຕົ້ນຊີວິດໃໝ່ ພ້ອມທີ່ຊິສ້າງຊິສາໄປພ້ອມກັນຫັ້ນນະ. ກໍ ໂດຍ ຫາເສົາຫຼັກຄອບຄົວກໍແມ່ນ. ແມ່ນ. ໂດຍ. ເພາະວ່າຄັນວ່າຊິມາມັກມາຮັກທາງນ້ອງຕິກ ເພິ່ນກໍເອົາແບບຄົນທີ່ຮັກຈິງ ແລ້ວກໍ ແມ່ນ ຈິງໃຈ ພ້ອມມາຊ່ອຍສ້າງຊ່ອຍສາ. ແມ່ນ. ຫັ້ນແຫຼະ ໂດຍ ພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນກໍມີປະສົບການຜ່ານບົດຊີວິດມາຄັ້ງໜຶ່ງແລ້ວເນາະ. ແມ່ນ. ກໍຄັນວ່າຢາກເລີ່ມຕົ້ນຊີວິດໃໝ່ ຢາກສ້າງຄອບຄົວໃໝ່ ກໍຄືຢາກເອົາແບບຮັກຈິງ ພີ່ນ້ອງເອີຍ ເວົ້າໄດ້ກໍ ຮັກຈິງຫວັງແຕ່ງເນາະ. ແມ່ນ ໆ. ເພາະມີຂີ້ໂຕະແລ້ວກໍມີຫຼອກເນາະ. ແມ່ນ ບໍ່ແມ່ນວ່າຊິມີເມຍຢູ່ແລ້ວແຫຼະ ມາຕົວະມາໂທຫຍອກ ພໍໃຫ້ທາງນ້ອງເພິ່ນນີ້ ຮັກມັກ ຮັກມັກແຫຼະ ມັນຊິເສຍຄວາມຮູ້ສຶກ ພີ່ນ້ອງເອີຍ ເວົ້າແລ້ວກໍ ໂດຍ. ຄືລະຫວ່າງ 5-6 ປີ ດົມຜູ້ບ່າວນີ້ເຄີຍອົກຫັກຢູ່ບໍ່? ໂອ້ຍ ຖາມວ່າເຄີຍອົກຫັກບໍ່ວະ ນ້ຳຕາມັນກໍຊິເບິດເປັນໂອ່ງພຸ້ນລະວະ. ປາດເຕີ ຄືວ່າ ເອົາ ແບບວ່າບາງທີເນາະ ຄົນເຮົາ ໂດຍ ເນາະ ຄຸຍກັນ ເຄີຍມີເດ້ ແບບຄຸຍກັນມາແຫຼະ ແບບເຮົາກໍຮັກເຂົາຫັ້ນນະ. ໂດຍ. ແຕ່ທີນີ້ພໍເຮົາຮັກໄປແລ້ວ ບັດເຮົາຮູ້ຄວາມຈິງວ່າເຂົາບໍ່ໄດ້ຮັກເຮົາ ແຄ່ເຂົາມາຕົວະມາຫຼອກເຮົາ. ທັງໆທີ່ແບບເຂົາມີເມຍຢູ່ແລ້ວ ເຂົາກໍມາຕົວະເຮົາຈັ່ງຊີ້ນະ. ໂດຍ ໂດຍ. ພໍເຮົາຮູ້ແລ້ວເຮົາກໍເສຍໃຈແມ່ນບໍ່ລະ? ເຮົາພັດຈິງຈັງ ເຂົາພັດບໍ່ໄດ້ຈິງຈັງ ແຄ່ເຂົາຢາກຫຼິ້ນໆ ແມ່ນບໍ່ລະ? ແຕ່ເຮົາພັດຈິງຈັງ ເຮົາຢາກສ້າງຄອບຄົວ. ໂດຍ. ແມ່ນ ແຕ່ເຂົາພັດບໍ່ໄດ້ຢາກສ້າງ ແຄ່ຢາກຫຼິ້ນໄປຊື່ໆນະ. ເວົ້າແລ້ວກໍມັກຮັກຄົນທີ່ເຂົາບໍ່ມັກຮັກເຮົາເນາະ ເຈົ້ານະ. ໂດຍ. ແມ່ນ. ກໍເລີຍຜິດຫວັງ. ແມ່ນ ຂ້ອຍນະຊິເປັນຄົນແບບວ່າ ຄົນທີ່ເຂົາຮັກຂ້ອຍນະ ຂ້ອຍບໍ່ຮັກ ແຕ່ຂ້ອຍນະໄປຮັກເຂົາ ບັດນີ້ຂ້ອຍກໍເລີຍເຈັບ ແຕ່ບັດນີ້ຂ້ອຍຊິຫາຄົນທີ່ເຂົາຮັກຂ້ອຍ. ໂດຍ. ເຈົ້າຄືບໍ່ຫາເລືອກຄົນທີ່ຮັກເຈົ້າແດ່? ກໍນີ້ແຫຼະ ຂ້ອຍຊິຫາຢູ່ຕອນນີ້ນະ. ໂດຍ. ຫາຄົນທີ່ຮັກເຮົາເນາະ. ແມ່ນ ຫາຄົນທີ່ຮັກເຮົານະດີທີ່ສຸດ. ຄັນເຮົາຮັກເຂົາແລ້ວເຮົາຊິເຈັບ. ຄັນເຮົາຮັກເຂົາແລ້ວມັນເຈັບ. ໂດຍ. ມັນກະເປັນເລື່ອງປົກກະຕິ ເປັນເລື່ອງທຳມະດາໃນຄວາມຮັກ ຄວາມ ກະແມ່ນຢູ່ ທຳມະດາຢູ່. ມັນກະຊິມີທັງ ມັນກະຊິເຮັດໃຫ້ເຮົາເປັນບົດຮຽນຂຶ້ນມາ. ແມ່ນໆ ມັນກະຊິມີທັງຫວານທັງຂົມ ມີທັງ ແມ່ນ ສົມຫວັງ ແລ້ວກະຜິດຫວັງ. ໂດຍ. ໂດຍ. ໂຕນີ້ນະ. ແມ່ນ. ຜູ້ຈົບຜູ້ງາມກໍຄືເຄີຍອົກຫັກມາແລ້ວເທື່ອໜຶ່ງ. ແມ່ນ. ເສຍໃຈມາກໍຫຼາຍຄັ້ງຫຼາຍຄາເພິ່ນວ່າ. ແມ່ນ. ໂດຍ. ມາເປີດໃຈຄັ້ງນີ້ກໍຢູ່ຢາກເອົາແບບ ເປີດໃຈຄັ້ງນີ້ ຮັກຈິງອີ່ຫຼີ ຂໍແບບບໍ່ມີນ້ຳຕາໄດ້ບໍ່? ເພາະວ່າມັນເບິດແລ້ວຫັ້ນນະ. ຂໍແບບບໍ່ຢາກໃຫ້ມີໄດ້ບໍ່? ໂດຍ. ເບິດເປັນໂອ່ງເລີຍ. ແມ່ນ ມັນເບິດຫຼາຍແລ້ວຫັ້ນນະ. ເພາະວ່າບໍ່ຢາກຜິດຫວັງ ບໍ່ຢາກເສຍໃຈ ຊ້ຳແລ້ວຊ້ຳອີກເນາະ. ແມ່ນໆ. ໂດຍ. ເພາະວ່າໄດ້ຄຸຍ ໄດ້ໂອ້ໄດ້ລົມໄປແລ້ວ ບັດ ໂອ້ຍ ພໍຮູ້ຈັກວ່າເພິ່ນມາຕົວະ ເພິ່ນມີເມຍຢູ່ແລ້ວ ບັດເສຍທັງອັນ ແມ່ນ ຄວາມຮູ້ສຶກບາດນີ້. ແມ່ນ. ໂດຍ. ກໍບໍ່ເອົາເນາະແບບນະ. ບໍ່ເອົາ. ເອົາຄົນທີ່ແບບວ່າບໍ່ມີລູກບໍ່ມີເມຍເນາະ. ແມ່ນ. ບໍ່ວ່າຊິເຄີຍສ້າງຄອບຄົວມາແລ້ວກໍຕາມເນາະ. ແມ່ນ. ຂໍແຄ່ວ່າເລີກລາກັນຂາດແລ້ວ. ແມ່ນ ແມ່ນ. ກໍສາມາດມາໂອ້ມາລົມກັນໄດ້. ແມ່ນ. ໂດຍ. ຄັນວ່າແບບອັນພໍ່ຮ້າງພໍ່ໝ້າຍນີ້ ມີລູກຕິດນີ້ ແບບວ່າລູກເພິ່ນໃຫຍ່ແລ້ວ ແຕ່ວ່າເມຍເພິ່ນບໍ່ມີນີ້ ກໍທາງນ້ອງນີ້ຊິຄຸຍຢູ່ບໍ່? ກໍຄຸຍ. ໂດຍ. ບໍ່ໄດ້ຕິບໍ່ໄດ້ແບນເພິ່ນເນາະ. ແມ່ນ. ໜ້າຕາເພິ່ນເດຊະ ເລືອກຢູ່ບໍ່? ໜ້າຕາຫາບໍ? ໂດຍ. ກໍທຳມະດາ ບໍ່ເຖິງຂັ້ນວ່າໜ້າຕາດີ ຫຼືວ່າໜ້າຕາແບບນັ້ນ ແບບເຂົ້າວັດເຂົ້າວາໄດ້. ແບບວ່າຄົນມີໜວດຫຼາຍໆ ແບບຊິ